ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ບໍ່ວ່າຊິເປັນທາງຝັ່ງລາວ ແລະກະຝັ່ງໄທພີ່ນ້ອງເນາະ. ມື້ນີ້ກະມາພົບພໍ້ອີກແລ້ວພີ່ນ້ອງເອີຍ ກັບໜຸ່ມບ້ານນາພາເລາະນະຄັບ ມາອັບເດດພີ່ນ້ອງເອີຍ ພາພີ່ພານ້ອງມາເບິ່ງ ມາທ້າພິສູດເບິ່ງພີ່ນ້ອງເນາະ ວ່າລະຫວ່າງທາງດ່ວນພີ່ນ້ອງເນາະ ກັບທາງດ່ວນລາວກັບທາງດ່ວນໄທກັບທາງດ່ວນລາວນີ້ ຊິມີຄວາມແຕກຕ່າງກັນຈັ່ງໃດພີ່ນ້ອງເນາະ. ເພາະວ່າທາງດ່ວນລາວເນີ້ຍ ພີ່ນ້ອງຄົນໄທຫຼາຍຄົນເນາະ ພີ່ນ້ອງເນາະ ທີ່ວ່າເຫັນກະຕ່າງຄອມເມັນມາວ່າ ເປັນຫຍັງທາງດ່ວນຂອງລາວ ຄືວ່າລົດມໍໄຊຂຶ້ນໄດ້ພີ່ນ້ອງເອີຍເນາະ. ບະມື້ນີ້ກະເລີຍໜຸ່ມບ້ານນາພາເລາະກະຊິມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະພີ່ນ້ອງເນາະ ວ່າທາງດ່ວນໄທນີ້ຊິລົດມໍໄຊ ຫຼືວ່າລົດຈັກຂຶ້ນໄດ້ບໍ່ພີ່ນ້ອງເອີຍເນາະ. ກະຊິພາພີ່ພານ້ອງມາເບິ່ງ ແລະກະມາ ກ່ອນຊິຮອດທາງດ່ວນກະມາຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເນາະ ການຈະລາຈອນ ຫຼືວ່າຖະໜົນຫົນທາງໃນປະເທດໄທພີ່ນ້ອງເນາະ. ມາລຸ້ນນຳກັນພີ່ນ້ອງວ່າທາງດ່ວນຂອງປະເທດໄທນີ້ຊິມີລົດມໍໄຊຂຶ້ນບໍ່ ຫຼືວ່າລົດຈັກຂຶ້ນບໍ່ພີ່ນ້ອງເນາະ ເໝືອນກັບທີ່ທາງດ່ວນຂອງປະເທດລາວພີ່ນ້ອງເນາະ. ມື້ນີ້ກະຊິມາອັບເດດໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເອີຍ ວ່າມັນຊິມີຄວາມແຕກຕ່າງກັນຈັ່ງໃດ. ທາງໜ້າກະຊິເປັນທາງດ່ວນແລ້ວພີ່ນ້ອງເນາະ. ດຽວໜຸ່ມບ້ານນາພາເລາະຊິຖ່າຍເກັບພາບບັນຍາກາດພີ່ນ້ອງເນາະ. ໂອ້ ທາງໜ້າກະພ້ອມແມັບໆໆຢູ່ ໃຫ້ພີ່ໃຫ້ນ້ອງໄດ້ເບິ່ງພີ່ນ້ອງເອີຍ. ອັນນີ້ກະເປັນຖະໜົນພີ່ນ້ອງເນາະ ທີ່ລົດວິ່ງ. ທາງໜ້າກະຊິເປັນ ໂອ້ ພໍເຕັມຢູ່ເລີຍ ໂອ້ຍ ບໍ່ກ້າ. ນີ້ແຫຼະພີ່ນ້ອງເອີຍ ນີ້ຄືບັນຍາກາດທາງດ່ວນຂອງປະເທດໄທພີ່ນ້ອງເນາະ. ໂອ້ໂຫ ເບິ່ງພີ່ນ້ອງວ່າມີລົດມໍໄຊຂຶ້ນໄດ້ບໍ່ພີ່ນ້ອງເນາະ ທີ່ FC ຫຼາຍຄົນສົງໄສພີ່ນ້ອງເນາະ ກະເລີຍຢາກມາອັບເດດໃຫ້ພີ່ນ້ອງໄດ້ເບິ່ງ. ຕຳຫຼວດຢູ່ໃກ້ກະຊິສັ່ນໆແດ່ເດ້. ນີ້ກັບບັນຍາກາດຖະໜົນຫົນທາງເນາະພີ່ນ້ອງເນາະ. ຖ້າເບິ່ງພີ່ນ້ອງວ່າ ເບິ່ງຈັກໜ້ອຍວ່າຊິມີລົດມໍໄຊຂຶ້ນບໍ່ພີ່ນ້ອງເນາະ ຫຼືວ່າຄືເພິ່ນໃຫ້ຂຶ້ນໄດ້ແຕ່ສີ່ລໍ້ບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ນີ້ ອັນນີ້ກະເປັນຖະໜົນດິນແດງ ພະລາມ 2 ແຈ້ງວັດທະນະພີ່ນ້ອງ ງາມວົງວານ ເປັນທາງດ່ວນໄດ້ພີ່ນ້ອງເນາະ. ມາເບິ່ງນຳກັນພີ່ນ້ອງວ່າຊິລົດມໍໄຊຂຶ້ນໄດ້ບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ກະມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງກັບບັນຍາກາດພີ່ນ້ອງເອີຍ. ເພາະວ່າພີ່ນ້ອງທາງຝັ່ງໄທກະຖຽງວ່າລົດມໍໄຊນີ້ຂຶ້ນທາງດ່ວນບໍ່ໄດ້ພີ່ນ້ອງ ບໍ່ຄືຢູ່ປະເທດລາວພີ່ນ້ອງເນາະ. ກະເລີຍມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ກັບພາບບັນຍາກາດຂອງຖະໜົນໃນປະເທດໄທພີ່ນ້ອງເອີຍ. ໂອ້ໂຫ ນີ້ນະຄັບ ຖ້າເບິ່ງວ່າຊິມີລົດມໍໄຊຂຶ້ນໄດ້ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ເພາະວ່າອັນນີ້ກະເປັນສະຖານີຕຳຫຼວດນຳພີ່ນ້ອງເນາະ ກະຕິດກັນເລີຍ. ກະ ໂອ້ໂຫ ສຸດຍອດພີ່ນ້ອງເອີຍເນາະ. ນີ້ນະຄັບ ຄືສະຫຼຸບ ໂອ້ຍ ລົດມາແລ້ວ. ສະຫຼຸບກະຄືບໍ່ໄດ້ມີ ບໍ່ໜ້າຊິມີລົດທີ່ມໍໄຊຂຶ້ນໄດ້ພີ່ນ້ອງເນາະ ມີແຕ່ລົດສີ່ລໍ້ພີ່ນ້ອງເນາະ. ສະພາບບັນຍາກາດນະຄັບ ນີ້ ອັນນີ້ກະຂຶ້ນທາງດ່ວນພີ່ນ້ອງເນາະ. ໂອ້ໂຫ ນະຄັບ ອັນນັ້ນກະຊິເປັນສະພານພີ່ນ້ອງ ສະພານລອຍນະເພິ່ນເນາະ. ສະຫຼຸບກະຄືບໍ່ມີພີ່ນ້ອງ ມໍໄຊຂຶ້ນບໍ່ໄດ້ເນາະ ນັບຕັ້ງແຕ່ໜ້າປາກທາງດ່ວນຂຶ້ນໄປພີ່ນ້ອງເນາະ. ກະຄືວ່າສະຫຼຸບກະບໍ່ມີລົດມໍໄຊຂຶ້ນໄປໄດ້ພີ່ນ້ອງ ມີແຕ່ລົດສີ່ລໍ້ເນາະເພິ່ນເນາະ ລົດຍົນສາມາດທີ່ຂຶ້ນໄປໄດ້ພີ່ນ້ອງ. ໂອ້ໂຫ ພີ່ນ້ອງເອີຍ ນີ້ແຫຼະຄວາມເປັນກົດລະບຽບຈະລາຈອນຂອງປະເທດໄທພີ່ນ້ອງເນາະ ທີ່ຫຼາຍຄົນເນາະສົງໄສພີ່ນ້ອງເອີຍ ວ່າມັນຊິຄືກັນກັບຢູ່ປະເທດລາວບໍ່ເນາະພີ່ນ້ອງເນາະ. ສະຫຼຸບແລ້ວກະບໍ່ຄືກັນພີ່ນ້ອງເນາະ. ມາແຖວນີ້ກະຄືວ່າລົດມໍໄຊນີ້ບໍ່ສາມາດລ້ຽວຂຶ້ນມາທາງນີ້ໄດ້ເລີຍພີ່ນ້ອງເນາະ. ກະມີແຕ່ລົດສີ່ລໍ້ພີ່ນ້ອງເນາະ ທີ່ສາມາດຂຶ້ນໄປທາງດ່ວນນີ້ໄດ້ພີ່ນ້ອງເນາະ. ບໍ່ວ່າຊິຂຶ້ນໄປໜ້ອຍໜຶ່ງ ຫຼືວ່າຫຼາຍ ກະຄືວ່າເຂົ້າມາແຖວນີ້ກະຄືບໍ່ໄດ້ເລີຍພີ່ນ້ອງເນາະ ເພິ່ນຫ້າມເລີຍ. ນີ້ແຫຼະນະຄັບ ອັນນີ້ກະ ພໍ່ຢູ່ທາງຫຼັງພີ່ນ້ອງ ຕື່ນເຕັ້ນໜ້ອຍໜຶ່ງ. ອັນນັ້ນກໍຕຳຫຼວດເພິ່ນອຳນວຍຄວາມສະດວກພີ່ນ້ອງເນາະ ຈະລາຈອນພີ່ນ້ອງ. ໂອ້ໂຫ ຕອນນີ້ກໍບັນຍາກາດຍາມແລງພີ່ນ້ອງເນາະ ນີ້ກັບທາງດ່ວນກໍເລີຍຢາກມາອັບເດດໄຂຂໍ້ສົງໄສເນາະ ເພາະວ່າຫຼາຍຄລິບຫຼາຍຄົນທີ່ຖ່າຍທາງດ່ວນຂອງປະເທດລາວລົງພີ່ນ້ອງ ແລ້ວກະພີ່ນ້ອງທາງຝັ່ງໄທກໍໄປຄອມເມັນວ່າ ເປັນຫຍັງທາງດ່ວນລາວນີ້ຄືລົດມໍໄຊຂຶ້ນໄດ້ພີ່ນ້ອງເນາະ. ສະຫຼຸບແລ້ວທາງດ່ວນຂອງໄທນີ້ລົດມໍໄຊຂຶ້ນໄດ້ບໍ່ ຫຼືວ່າລົດຈັກຂຶ້ນໄດ້ບໍ່ພີ່ນ້ອງເນາະ. ກໍເລີຍມາຖ່າຍມາເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງ. ນີ້ນະຄັບ ໂອ້ໂຫ ສຸດຍອດເລີຍພີ່ນ້ອງ. ສະຫຼຸບກະຄືລົດ ບໍ່ວ່າຊິເປັນລົດມໍໄຊ ຫຼືວ່າອັນນັ້ນຂຶ້ນບໍ່ໄດ້ພີ່ນ້ອງ ຂຶ້ນໄດ້ແຕ່ສີ່ລໍ້ພີ່ນ້ອງເນາະ. ອັນນີ້ກໍເປັນ ອັນນີ້ມາຖ່າຍເລີຍຄັບ. ອໍ ຖ່າຍລົງຢູທູບເສີຍໆ ຖ່າຍແບບບັນຍາກາດ. ອໍ ດຽວເສັດແລ້ວລີບເລີຍນະ ດຽວມີຂະບວນໃນຫຼວງ. ອໍ ໄດ້ ໄດ້ຄັບ ໄດ້ຄັບ ໂອເຄ ຂອບຄຸນຄັບ ຄັບ. ຂໍເວລາອີກ 5 ນາທີນະພີ່. ກັບພາບບັນຍາກາດພີ່ນ້ອງເນາະ. ໂອ້ ມາອັບເດດໃຫ້ພີ່ນ້ອງໄດ້ເບິ່ງ ເພາະວ່າຕອນນີ້ກໍເພິ່ນລໍຮັບສະເດັດໃນຫຼວງແລ້ວພີ່ນ້ອງ. ກໍເລີຍມີເຈົ້າໜ້າທີ່ມາເຝົ້າພີ່ນ້ອງເນາະ ຕຳຫຼວດ ເພາະວ່າແຫ່ງນີ້ກໍມັນເປັນສະຖານີຕຳຫຼວດຢູ່ແລ້ວພີ່ນ້ອງເນາະ ເພາະວ່າມັນເປັນສະຖານີຕຳຫຼວດຢູ່ແລ້ວ. ບັນຍາກາດຖືວ່າສຸດຍອດພີ່ນ້ອງເນາະ ກໍຖືວ່າຄວາມເປັນລະບຽບຮຽບຮ້ອຍ ຖືວ່າດີພີ່ນ້ອງ ເພາະວ່າເພິ່ນມານີ້ກໍເພິ່ນມາເຝົ້າພີ່ນ້ອງ ເພາະວ່າເພິ່ນຊິສະເດັດພີ່ນ້ອງເນາະ. ຫຼືວ່າເຈົ້າໜ້າທີ່ໄທນີ້ກໍຖືວ່າສຸດຍອດພີ່ນ້ອງເອີຍ ດີອີ່ຫຼີພີ່ນ້ອງເອີຍເນາະ ເພິ່ນມາເຝົ້າ ເພາະວ່າຊິຮັບສະເດັດເນາະພີ່ນ້ອງ. ເຮົາກໍບໍ່ຖ່າຍດົນພີ່ນ້ອງເອີຍ ດຽວກໍຊິຂັດຈັງຫວະເພິ່ນພີ່ນ້ອງເນາະ ກໍຊິຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄປນຳພີ່ນ້ອງເອີຍ. ນີ້ແຫຼະ ສະຫຼຸບກໍຄືວ່າ ທາງດ່ວນນີ້ຢູ່ໄທນີ້ກໍຄືລົດມໍໄຊບໍ່ສາມາດຂຶ້ນໄດ້ພີ່ນ້ອງເນາະ ແລະກະສະຫຼຸບກະທາງດ່ວນລາວກະລົດມໍໄຊຂຶ້ນບໍ່ໄດ້ຄືກັນພີ່ນ້ອງເນາະ ເພາະວ່າມັນຂຶ້ນໄດ້ຕັ້ງແຕ່ໜ້ອຍໜຶ່ງ ກໍຄືວ່າຄວາມໝາຍຄືວ່າທາງດ່ວນລາວນີ້ ກ່ອນຊິຮອດດ່ານເກັບເງິນເນາະພີ່ນ້ອງເນາະ ລົດມໍໄຊສາມາດໄປສົ່ງຄົນໄດ້ພີ່ນ້ອງເນາະ ໄປສົ່ງທີ່ແບບວ່າ ເຂົາເອີ້ນວ່າຫຍັງວະ ໄປສົ່ງຄົນທີ່ແບບ ເຂົາເອີ້ນວ່າຫຍັງ ສາມາດເຂົ້າໄປໄດ້ໜ້ອຍໜຶ່ງພີ່ນ້ອງເນາະ. ແຕ່ວ່າຢູ່ໄທນີ້ຄືກົດລະບຽບເພິ່ນ ມາດຕະຖານພີ່ນ້ອງເນາະ ກໍຄືວ່າເຂົ້າບໍ່ໄດ້ເລີຍພີ່ນ້ອງເນາະ. ກໍຊິສັ້ນໆແດ່ພີ່ນ້ອງ ເພາະວ່າໄປຖ່າຍນີ້ກໍຕຳຫຼວດ ເພາະວ່າເພິ່ນເປັນສະຖານີເພິ່ນຢູ່ໜ້າທາງດ່ວນຢູ່ແລ້ວພີ່ນ້ອງເນາະ ແລ້ວກໍບວກກັບມື້ນີ້ກໍເພິ່ນຊິມີຮັບສະເດັດພີ່ນ້ອງເນາະ ເພິ່ນກໍເລີຍຢາກໃຫ້ເຮັດເວລາ ເພາະວ່າເຈົ້າໜ້າທີ່ເພິ່ນກໍບໍ່ໄດ້ກີດຂວາງດອກວ່າບໍ່ໃຫ້ເຮົາຖ່າຍພີ່ນ້ອງ ເພິ່ນກໍໃຫ້ຖ່າຍຢູ່ເນາະ ແຕ່ວ່າເຮົາກໍພະຍາຍາມເລັ່ງເວລາໃຫ້ເພິ່ນພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສະຫຼຸບກໍຄືລົດດ່ວນຂອງ ບໍ່ແມ່ນ ທາງດ່ວນຂອງປະເທດໄທພີ່ນ້ອງເນາະ ກໍຄືລົດບໍ່ສາມາດເຂົ້າໄປໃກ້ໄດ້ເລີຍພີ່ນ້ອງເນາະ ລົດມໍໄຊ. ໂອເຄພີ່ນ້ອງເນາະ ກະມາອັບເດດໃຫ້ພີ່ນ້ອງເບິ່ງຊ່ຳນີ້ເນາະພີ່ນ້ອງເນາະ ແລ້ວກະນັ້ນພີ່ນ້ອງເນາະ ແລ້ວກະຖະໜົນຂອງປະເທດໄທນີ້ເປັນລະບຽບຮຽບຮ້ອຍເດ້ພີ່ນ້ອງເນາະ ວ່າສວຍງາມພີ່ນ້ອງເນາະ. ສະຫຼຸບແລ້ວກະຄວາມເປັນລະບຽບ ຄວາມພັດທະນາຂອງປະເທດໄທນີ້ຄືວ່າສຸດຍອດອີ່ຫຼີພີ່ນ້ອງເນາະ. ທາງດ່ວນກໍຄືວ່າມີຈຳກັດລົດໃຫ້ຂຶ້ນ ຂຶ້ນບໍ່ໄດ້ ກໍຄືລົດບໍ່ສາມາດລ້ຽວເຂົ້າໄປໃນທາງດ່ວນໄດ້ເລີຍພີ່ນ້ອງເນາະ. ນີ້ແຫຼະ ຖືວ່າສຸດຍອດອີ່ຫຼີພີ່ນ້ອງເອີຍ ຂອງປະເທດໄທເນາະ. ນີ້ກໍເປັນຂົນສົ່ງຂອງເພິ່ນພີ່ນ້ອງເອີຍເນາະ ເພາະວ່າຕຳຫຼວດຫຼາຍພີ່ນ້ອງ ໄປກໍຊິຕື່ນເຕັ້ນແດ່ພີ່ນ້ອງເອີຍເນາະ ເພາະວ່າຕຳຫຼວດກໍຖືວ່າຫຼາຍໄດ໋ ເພາະວ່າເພິ່ນຖ້າຮັບສະເດັດໃນຫຼວງພີ່ນ້ອງເອີຍ. ນີ້ແຫຼະ ກໍເລີຍເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງນຳພີ່ນ້ອງເນາະ ວ່າກົດໝາຍ ຫຼືວ່າກົດລະບຽບຂອງປະເທດໄທນີ້ຄືວ່າໄດ້ຜົນອີ່ຫຼີພີ່ນ້ອງເນາະ ໄດ້ຜົນ 100% ພີ່ນ້ອງເອີຍ. ບໍ່ສາມາດ ອັນນີ້ກໍຖັງຂະຫຍະພີ່ນ້ອງເອີຍເນາະ. ຕອນແລງເພິ່ນກໍຖິ້ມ ຕອນເຊົ້າມານີ້ສະອາດສະອ້ານພີ່ນ້ອງເອີຍ. ຂະຫຍະແຖວນີ້ກໍຄືວ່າບໍ່ມີເລີຍພີ່ນ້ອງເອີຍເນາະ, ແຕ່ວ່າຕອນແລງນີ້ອາດຊິມີຢູ່ໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າຄົນມາຖິ້ມເດິກໆ ເພິ່ນກໍມາເກັບພີ່ນ້ອງເອີຍເນາະ. ນີ້ ອັນນີ້ກໍເປັນສີ່ແຍກອຸລຸພົງພີ່ນ້ອງເອີຍເນາະ, ສີ່ແຍກອຸລຸພົງພີ່ນ້ອງເອີຍ. ມາເບິ່ງເນາະ ບັນຍາກາດຖະໜົນຫົນທາງບ້ານເພິ່ນ ໂອ້ຍ ສວຍງາມພີ່ນ້ອງເອີຍ. ໄປບ່ອນໃດບ່ອນໃດກໍຖືວ່າສະອາດປອດໄພພີ່ນ້ອງເນາະ, ມີເຈົ້າໜ້າທີ່ນີ້ດູແລຕະຫຼອດພີ່ນ້ອງ ກໍວ່າໄດ້ເນາະ ເນາະ. ເພາະວ່າເຈົ້າໜ້າທີ່ເພິ່ນກໍມີປ້ອມຍາມຢ່າງລະບຽບຮຽບຮ້ອຍຄົບພີ່ນ້ອງເອີຍເນາະ. ໄຟດົງໄຟແດງນີ້ກໍຖືວ່າໃຊ້ງານໄດ້ປົກກະຕິພີ່ນ້ອງເອີຍ. ໂອ້ໂຫ ສຸດຍອດເລີຍພີ່ນ້ອງເອີຍ ປະເທດໄທເນາະ. ໂອເຄພີ່ນ້ອງເອີຍ ສະຫຼຸບກໍຄືວ່າທາງດ່ວນເນາະພີ່ນ້ອງເນາະ ຂອງລາວນີ້ລົດຈັກກໍຂຶ້ນບໍ່ໄດ້ຄືກັນພີ່ນ້ອງ ເພາະວ່າເຂົາໃຫ້ເຂົ້າໄດ້ຕັ້ງແຕ່ໜ້ອຍໜຶ່ງ ເພາະວ່າທາງດ່ວນລາວກ່ອນຊິຮອດດ່ານເກັບເງິນນີ້ ຄືວ່າລົດຈັກສາມາດຂຶ້ນໄດ້ພີ່ນ້ອງເອີຍ ເຂົ້າໄປໄດ້ໜ້ອຍໜຶ່ງ ແຕ່ບໍ່ສາມາດຜ່ານເຂົ້າໄປໃນດ່ານເກັບເງິນໄດ້ພີ່ນ້ອງເອີຍ. ແຕ່ວ່າທາງດ່ວນຂອງປະເທດໄທພີ່ນ້ອງ ກໍຄືລົດມໍໄຊ ຫຼືວ່າລົດຈັກບໍ່ສາມາດລ້ຽວເຂົ້າໄປໄດ້ເລີຍພີ່ນ້ອງ ກໍຄືວ່າຕົງໄປໄດ້ເລີຍ ຂຶ້ນຊື່ວ່າທາງດ່ວນແລ້ວພີ່ນ້ອງເອີຍ. ໂດຍສະເພາະສະຖານທີ່ແຫ່ງນີ້ເນາະພີ່ນ້ອງເນາະ ໜຸ່ມຈາກໜຸ່ມບ້ານນາພາເລາະສັງເກດ ແຕ່ວ່າບ່ອນອື່ນ ດຽວໜຸ່ມບ້ານນາພາເລາະກໍຊິພາພີ່ພານ້ອງໄປອັບເດດເບິ່ງວ່າມັນຊິເປັນຄືກັນບໍ່ພີ່ນ້ອງເອີຍນະ. ປະເທດໄທກໍໜ້າຊິກົດລະບຽບຄືກັນເບິດພີ່ນ້ອງເອີຍເນາະ ກໍຄືລົດມໍໄຊບໍ່ສາມາດລ້ຽວເຂົ້າໄດ້ ແວະເຂົ້າໄດ້ພີ່ນ້ອງເອີຍເນາະ. ແຕ່ວ່າອັນນີ້ກໍບໍ່ແນ່ໃຈເນາະ ໃຫ້ FC ພີ່ນ້ອງທາງຝັ່ງໄທມາຄອມເມັນພີ່ນ້ອງເອີຍວ່າມັນເປັນຈັ່ງໃດພີ່ນ້ອງເນາະ. ຕາມທີ່ເຫັນກໍຄືວ່າລົດມໍໄຊນີ້ຄືບໍ່ສາມາດລ້ຽວເຂົ້າໄປໄດ້ເລີຍພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍລາພີ່ລານ້ອງໄປພີ່ນ້ອງເນາະ, ຄລິບໜ້າກໍພົບກັນໃໝ່. ສຳລັບຄລິບນີ້ ໜຸ່ມບ້ານນາພາເລາະຂໍອັບເດດໃຫ້ພີ່ນ້ອງໄດ້ເບິ່ງສ່ຳນີ້. ຄລິບໜ້າພໍ້ກັນໃໝ່. ສະບາຍດີ ແລະກໍສະຫວັດດີຄັບ.